ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງ, ມື້ນີ້ຊິມາຢາມຢ້ຽມໂອ່ງຂີ້ຄານເນາະ. ບັດນີ້ໄປເບິ່ງນຳກັນ. ບັດນີ້ຂ້າພະເຈົ້າຊິຖືອັນນັ້ນຂອງແກ້ມເນາະ, ມີອັນນັ້ນນີ້ນະ ເພິ່ນຊິກິນຢູ່ບໍ່ເດເນາະ. ໂອ່ງ ໂອ່ງ ມາ ມາ ເຮົາຫຼິ້ນອັນນັ້ນນະ ຫຼິ້ນນະ ອັນພິນກັບອັນນ່າ ເປົ່າແຄນເນາະ. ໂອ້ຍ ຂີ້ຄ້ານນະ. ບ້າ ຊ່າງມາຂີ້ຄ້ານກະດັກກະດໍແທ້ວະ. ມາ ເມື່ອຍຫຼາຍ ຂີ້ນອນ ຂີ້ນອນ. ອັນນ່າ ກິນບໍ່ໜັງນີ້? ເພາະວ່າເຮົາຈີ່ລຽບຮ້ອຍແລ້ວ. ເບິ່ງໜັງຍັງຕົວະຈັກ ບໍ່ຕົວະນະນີ້ ໜັງເອົາມາແຕ່ເຮືອນພຸ້ນໄດ໋ນີ້. ໂອ້ຍ ຄ້ານ. ໂອ້ຍເນາະ ມັນຈັ່ງໂພດເຫຼືອແຫຼະ. ເອົາ ຊິເຮັດແນວໃດຊັ້ນ? ນ້ຳກິນແລ້ວບໍ່? ນ້ຳກິນແລ້ວບໍ່? ຍັງ ຍັງ ຍັງ. ເບິ່ງ ເບິ່ງ ຊິເຢັນນ້ຳໃຫ້ກິນເດີ. ໂອ້ຍເນາະ ຕັ້ງໂພດຕັ້ງເຫຼືອແລ້ວໃດ໋ເນາະ ໂອ່ງນີ້ເນາະ. ນ້ຳກໍໃຫ້ໝູ່ເຢັນມາໃຫ້ອີກ. ຄ້ານລຸກນະ. ເອົ້າ ນ້ຳນີ້ ລຸກໆ ຈັກໜ້ອຍຊິຕ່ອຍຈຳປີຊີຊໍອີກຢ່າງ ແລ້ວຊິເປົ່າແຄນ. ໂຕນີ້ຍັງ ເຈົ້າເອີ້ນຫຍັງໂຕນີ້? ໜັງ ໜັງ. ໂອ້ ໜັງຊື້ມາແຕ່ອັນນັ້ນ ຜາແຕງພຸ້ນໄດ໋ນີ້. ຄ້ານກິນ. ວ່າລົງມື້ນີ້ລົງແຂງແຫຼະ ມີຫຍັງ? ມີຢູ່ດອກ ມີຫຍັງ ມີຂ້ອຍກໍມີ ແຕ່ວ່າເພິ່ນໃຫ້ຂ້ອຍຈີ່ ຂ້ອຍກໍເລີຍບໍ່ຈີ່ ຄ້ານ. ບໍ່ ໂຕນັ້ນອັນມັນບໍ່ຄືອັນໜັງໂຕຂ້ອຍຊື້ເດ້ ໂຕຂ້ອຍຊື້ນີ້ມັນອ່ອນດີໄດ໋. ເບິ່ງ ຂ້ອຍຊິປ້ອນເດີ. ໂອ້ຍ ຕາຍ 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 ຕັ້ງໂພດເຫຼືອແລ້ວເນາະ. ອີຫຍັງກໍໃຫ້ໝູ່ປ້ອນມາໃຫ້ ເຮັດຈັ່ງໃດບາດນີ້ ຊິໄດ້ລ້ຽງລູກລ້ຽງເມຍທຸ່ມນີ້. ເຮັດຈັ່ງໃດ ຂີ້ຄ້ານ. ເອົາ ມື້ນີ້ກໍນອນໝົດມື້ບໍ່? ນອນໝົດມື້ແລ້ວ. ໂອ້ຍ ບໍ່ໄດ້ ຂີ້ຄ້ານ ບໍ່ຢາກລຸກ ບໍ່ຢາກໄປ. ຢາກເຮັດຫຍັງ ບໍ່ໄດ້ແລ້ວ ໂອ່ງເອີຍ ປານນັ້ນຍັງຢາກໄດ້ເມຍສອງອີກ ບໍ່ໄດ້ເດ້ ໂອ່ງ. ຕັ້ງໃຈເດ້. ຄັນຢາກໄດ້ເມຍສອງ ໃຫ້ສະບາຍ ເມຍຜູ້ໜຶ່ງ ຫຸງເຂົ້າຜູ້ໜຶ່ງ ໄປເຮັດໄຮ່ສວນນະ. ມາ ມາ ຄ້ານໄປ ອັນນ່າ ລຸກໆໆ ມາລອງອັນນີ້ເບິ່ງ ລອງຣີວິວອັນນັ້ນ ແຄນກັບພິນນີ້ເບິ່ງ ນະ ລອງຣີວິວແດ່. ໂຕນ້ອຍນີ້ ຂີ້ຄ້ານເປົ່າ ເອົາໂຕຍາວ. ໂຕໃດ? ໂຕຍາວ. ໂອເຄ ໂອເຄ. ໂອ້ຍ ຕາຍແລ້ວ ໂອ່ງເອີຍ ຈັ່ງໃດຊິໄປລອດນຳໝູ່ແນວນີ້. ແຄນກໍມີບັກຫຼາຍໆດວງພຸ້ນ ບໍ່ຄ້າຍໆ ຍັງຊິວ່າເອົາໂຕຍາວໂຕສັ້ນອີກ. ເອົາ ເອົາ ພ້ອມແລ້ວບໍ່? ພ້ອມແລ້ວ. ໂອເຄ ຄັນພ້ອມ. ໂອ້ຍ ເຮັດຫຍັງກໍຂີ້ຄ້ານ ຊິເປົ່າແຄນກໍຂີ້ຄ້ານ. ເອົາ ເບິ່ງວ່າມັນຊິເຂົ້າຢູ່ບໍ່? ເປັນຢູ່ຕິເປົ່າແຄນນະ? ເປົ່າດັງຢູ່ຕິແຄນນະ? ດັງເບິ່ງ. ໂອ້ ຂີ້ຄ້ານ ຢ່າຊິວ່າຂີ້ຄ້ານນະ. ຢ້ານ FC ບໍ່ເບິ່ງນະ ຢ້ານ FC ບໍ່ເບິ່ງ ບອກ FC ເບິ່ງນະ ຊິເປົ່າໃຫ້. ເອົ້າ ມີຫຍັງກະກົດຕິດຕາມໂອ່ງຂີ້ຄ້ານແດ່ເດີ ເບິ່ງວ່າເພິ່ນຊິເປົ່າແຄນມ່ວນຫຼືບໍ່. ໄປ ລອງເບິ່ງ. ລຳຫຍັງ? ລຳນີ້ແຫຼະ. ຈັງຫວະວະ. ໂອ້ ມ່ວນຢູ່ເດີ. ຂາດນະ ຂາດ. ເອົາແລ້ວ ບອກ FC ບອກ FC ກົດແຊຫຼາຍໆ. ເອົາ ອັນນ່າ ມີຫຍັງກໍຕິດຕາມໂອ່ງຂີ້ຄ້ານແດ່ເດີ ກົດໄລກົດແຊໃຫ້ເພິ່ນແດ່ ເພາະວ່າພໍໄດ້ເພິ່ນຫັນອາຊີບໃໝ່ວ່າຊັ້ນ ບໍ່ໃຫ້ເພິ່ນຂີ້ຄ້ານຄືເກົ່າຄືເກົ່າໄດ໋ເນາະ. ໃຫ້ເພິ່ນດຸແດ່ກັບອັນຣີວິວແຄນແດ່ ແລ້ວກະເປົ່າແຄນແດ່ ແລ້ວກະເຮັດກິນເຮັດຢາກແດ່ເນາະ. ຕິດຕາມເພິ່ນເດີ ພໍໄດ້ມີເຂົ້າກິນແດ່ ພໍໄດ້ເພິ່ນຊື້ເຂົ້າກິນ ເພາະແຕ່ລະມື້ນີ້ມັນໃຫ້ແຕ່ຂ້ອຍອັນນ່າ ຫຸງເຂົ້າ ໄປຕັກເຂົ້າ ອັນນັ້ນປ້ອນໃສ່ປາກເພິ່ນ. ແມ່ນ. ເອົາ ລອງອີກບາດໜຶ່ງ. ວິວແຂນບັດນີ້ ຣີວິວແຂນ ຣີວິວແຂນເດ້. ເອົາ ຄັນວ່າບໍ່ຢາກໃຫ້ຂ້ອຍຂີ້ຄ້ານ ກະຊື້ແຂນຊ່ອຍແດ່ ແລ້ວກະຝາກຕິດຕາມ ຝາກກົດໄລກົດແຊ ທັງສອງຄົນນີ້ເນາະ. ເຈົ້າ ເຈົ້າ. ຝາກແຊຫຼາຍໆ ພີ່ນ້ອງໝູ່ຄູ່. ເຈົ້າ ເຈົ້າ. ເອົາ ມື້ນີ້ຊິມາຣີວິວແຂນ ພີ່ນ້ອງເຮົາ ເພາະວ່າ ເຈົ້າ ຄັນວ່າມີຄົນຊື້ກໍຊິຣີວິວ ຖ້າວ່າບໍ່ເບິ່ງເຮົາລະຊິຂີ້ຄ້ານ ແລະຊິບໍ່ເປົ່າໃຫ້ຟັງເລີຍລະ. ຕ້ອງພະຍາຍາມເດີ ຕ້ອງພະຍາຍາມເດີ ບໍ່ໃຫ້ຂີ້ຄ້ານເດີ. ນັບແຕ່ນີ້ຕໍ່ໄປຊິໃຫ້ວ່າ FC ແລະກະເພື່ອນເຟສບຸກເຮົາທັງຫຼາຍ ໃຫ້ກົດໄລກົດແຊກົດຕິດຕາມໃຫ້ຫຼາຍໆແດ່ ເພາະວ່າພໍໄດ້ ໂອ້ ຂີ້ຄ້ານແດ່ ປາກໂຕແດ່ ເພື່ອໄດ້ເພິ່ນຂາຍແຂນອອກແດ່ເນາະ ແຂນ ເພາະວ່າແຂນມີຫຼາຍຫຼາຍດວງຢູ່ ທ່ານຜູ້ຊົມເອີຍ. ເບິ່ງເດີ ຊິຣີວິວແຂນອັນນັ້ນທີ່ວ່າ ຊິໃຫ້ໂອ່ງ ຂ້ອຍຊິນອນໄວ້ແລ້ວກໍຊິຢູ່ ເດ້ໆ ແຂນເພິ່ນຫຼາຍແທ້ຫຼາຍວ່າເດ້ທ່ານຜູ້ຊົມ ແຂນນັ້ນຖືວ່າມັນເປັນຄຸນນະພາບດີ. ເອົາໃຫ້ໂອ່ງຣີວິວແຂນແດ່ ອັນນີ້ ດີໆ ແຂນເພິ່ນ ຖືວ່າບັດນີ້ຊິໄດ້ໃຫ້ໂອ່ງນີ້ຕັ້ງໃຈສ້າງແຂນໄດ້ບັດນີ້ ອັນນີ້ ເດ້ໆ ເອົ້າ ຄລິບນີ້ກະຊິຈົບພຽງແຕ່ເທົ່ານີ້ແຫຼະ ທ່ານຜູ້ຊົມ ກົດໄລກົດແຊກົດຕິດຕາມມາໃຫ້ນີ້ເດີ.